ຢາພື້ນເມືອງເຮົານີ້ກໍມາຈັກມັນຖືກບໍ່ຖືກ. ໄປຫາໝໍບໍ່ມີເງິນ. ກໍໂຮງໝໍເຂົາຈະເອົາປະໃສ່ໃບນັ້ນນັ້ນ. ມີແຕ່ໃສ່ນ້ຳອັນນີ້ຕະຫຼອດ. ຈະດັງພຣວລະພຣວພຽມພຽມ. ໂອ້ ບໍ່ເປັນໝໍກໍເປົ່າໄປເລີຍ. ເອົາຄຳ ຊິເບິ່ງປະໃນຊະລອຍ. ສະບາຍດີ. ສະບາຍດີເດີແມ່ເຖົ້າ. ອັນ ໂອ້ ມາຕອນນີ້ກໍຄືສາວຫອມ ອາການສາວຫອມມັນກໍເລີ່ມ ຍັງຄັນຢູ່ເນາະສາວຫອມເນາະ. ນີ້ອາການມັນເລີ່ມເຕັມແຂນຂາເລີຍເນາະ ອັນນີ້ເນາະ ຊ່ວງນີ້. ເບິ່ງທຸກຄົນ ມືຂອງນ້ອງ ແຕ່ມັນຈະເປັນດຳມັນເລີຍເດ້. ປົກກະຕິໂຕຂອງສາວຫອມນີ້ຂາວໆເລີຍທຸກຄົນ. ໜ້ອຍຜູ້ຍາວໜ້ອຍ. ໂອ້ ເອີຍ ໜ້ອຍ ບັກໃຫຍ່ມັນບໍ່? ເຈັບນຳບໍ່ນາງ? ເຈັບບໍ່ ຫຼືມີແຕ່ຄັນຢ່າງດຽວ? ທັງນີ້ ທັງຊອຍ ທັງທາງ ທັງຄັນທັງເຈັບ. ມາໃນມື້ນີ້ນະ ແມງວັນກະຕອມ. ແຕ່ ຈັບເອົາ ຈັບເອົາ. ຂອບໃຈເດີ ຜູ້ໃຫຍ່ໃຈດີຈາກປະເທດອາເມລິກາທີ່ສົງສານນ້ອງ. ຂໍໃຫ້ອາຍຸໝັ້ນຂວັນຍືນ. ແຕ່ນີ້ຕໍ່ໄປຂໍໃຫ້ອ້າຍໄດ້ເງິນກັບຄືນຮ້ອຍເທົ່າພັນເທົ່າເດີ. ແຕ່ນີ້ຕໍ່ໄປກໍໃຫ້ອ້າຍເຮັດຫຍັງກໍຈະເລີນຈະເລີນນະ ເຈັບບໍ່ໄດ້ໄຂ້ບໍ່ມີ ປາສະຈາກໂລກໄພໄຂ້ເຈັບໄປ. ແລ້ວເຮົາກໍເວົ້າບໍ່ເປັນ. ສະບາຍດີ ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ FC ໃນປະເທດ ແລະ ຕ່າງປະເທດເດີ. ມື້ນີ້ກໍຄືບອມຕາກະມາຢ້ຽມມາຢາມນ້ອງເປັນມື້ທີສາມທຸກຄົນເລີຍ ເພາະວ່າກະມີ FC ຫຼາຍໆຄົນຄອມເມັນໃນຊ່ອງບອມຕາວ່າ ບາງຄົນກະເຫັນຄລິບນ້ອງກະເປັນໜ້າສົງສານຫຼາຍທຸກຄົນ. ແຕ່ມື້ນີ້ກໍຄືນ້ອງກະຍັງຢູ່ບ່ອນເກົ່າຄືເກົ່າທຸກຄົນ ໄປໃສບໍ່ໄດ້ ອອກໄຮ່ອອກສວນບໍ່ໄດ້. ກໍຄືມື້ວານນີ້ບອມຕາມາຢ້ຽມມາຢາມ ກໍຄືອີ່ພໍ່ເພິ່ນກໍຢູ່ເຮືອນຢູ່ຊານ. ສະບາຍດີສາວຫອມ. ສະບາຍດີ. ສະບາຍດີເດີແມ່ເຖົ້າ. ພໍ່ເຖົ້າ ພໍ່ເຖົ້າໄປໃສຕອນນີ້ນະ? ລໍຈິຈັດ ລໍຈິຈັດແລ້ວ. ໂອ້ ພໍ່ເຖົ້າເພິ່ນໄປສັກເຂົ້າໄຮ່. ມາແກ້ອັນ ໂອ້ ມາຕອນນີ້ກໍຄືສາວຫອມ ອາການສາວຫອມມັນກໍເລີ່ມ ຍັງຄັນຢູ່ເນາະສາວຫອມເນາະ. ນີ້ນະທຸກຄົນ ອັນນີ້ຄືບອມຕາກໍບໍ່ຮູ້ຄືກັນ ຈັກເປັນພະຍາດອີ່ຫຍັງນະທຸກຄົນ. ມັນແປກຫຼາຍເລີຍ. ມາຮອບນີ້ກະເລີ່ມຈ່ອຍໆ ຈ່ອຍໆ. ມື້ວານນີ້ບອມຕາກະຊິລໍຖ້າໃຫ້ອີ່ແມ່ເພິ່ນ ເວລາເອົານ້ຳຕົ້ມ ແລ້ວກະຊິລ້າງສາວຫອມແບບໃດແດ່. ແຕ່ມັນແປກ ຢາເຈົ້າເນາະແມ່ເຖົ້າເນາະ. ຢາພື້ນເມືອງ ເອົາກົກໝາກຂາມ ໝາກມ່ວງ ແລ້ວກະຈັກໃບຫຍັງແດ່ທຸກຄົນເອີຍ ເພິ່ນປຸງແຕ່ງຢູ່ຫັ້ນ ໃຫ້ລູກສາວເພິ່ນອາບ ເປັນຢາພື້ນເມືອງ. ເປັນຈັ່ງໃດ ອ້າຍມາຮອບນີ້ນ້ອງຍັງຄັນແຮງຄືເກົ່າບໍ່? ໂອ້ ໃຊ້ຢາພື້ນເມືອງບໍ່? ໂອ້ ບໍ່ ເຂົາຕັດໄມ້ຫຍັງຕ່າງໆ ຢາພື້ນເມືອງ ເຂົາບໍ່ຮູ້ນະ ອັນນີ້ເຂົາຕັດນະ ເຫັນວ່າລູກສາວບໍ່ສະບາຍ ຕັດໄມ້ແລ້ວກໍຕົ້ມໃຫ້ລູກ ໃຫ້ສາວຫອມອາບ. ຢາພື້ນເມືອງກໍບໍ່ໄດ້ເປັນຜູ້ຮູ້ຈັກ ໄປເອົາກໍໄປເອົາເອງ. ເອົາຕາມຄຶດເລີຍເນາະ ຕາມຄຶດເລີຍ. ໃນໃສດຽວນີ້ນະ ມີຢູ່ບໍ່ຢານະ? ບໍ່ແມ່ ຢາ ໃຊ້ຢາທີ່ເຈົ້າຕົ້ມໃຫ້ຫອມອາບນະ ຢູ່ໃສ? ເບິ່ງ ເບິ່ງ ໄປເບິ່ງກ່ອນ ເຮົາໄປເບິ່ງກ່ອນ. ເອົາໄວ້ຫັ້ນແຫຼະ ຊິໄປເບິ່ງເອງ ເອົາໄວ້ຫັ້ນແຫຼະ. ແນວຊິໄປເບິ່ງທຸກຄົນ ມັນເປັນຢາພື້ນເມືອງທາງໄມ້ ແຕ່ທີ່ເຂົາເອົາມາ. ກໍຄືມື້ນີ້ກໍຄືອ້າຍກະບໍ່ມີຫຍັງມາຢ້ຽມມາຢາມເຈົ້າເດີນ້ອງເດີ ເພາະວ່າມີເທວະດາຈາກ USA ມາໃຫ້ກຳລັງໃຈນ້ອງ ຊ່ວຍເຫຼືອນ້ອງ ຂໍໃຫ້ນ້ອງໄປປິ່ນປົວຢູ່ໂຮງໝໍເດີນ້ອງເດີ ໄປກວດເດີ. ໂດຍ. ກໍຄືບ່າວຕາເຫັນນ້ອງໄປແຕ່ລະມື້ ຄືບໍ່ຄືແຕ່ມື້ນີ້ເດ້ນ້ອງ ເລີ່ມຈ່ອຍ ເລີ່ມຈ່ອຍລົງ ອາການມັນເລີ່ມເຕັມແຂນຂາເລີຍເນາະ ອັນນີ້ເນາະ ຊ່ວງນີ້ເນາະ. ໂອ້ ທຸກຄົນເອີຍ ເຫັນແລ້ວກໍສົງສານສາວຫອມຫຼາຍເລີຍເດ້ພີ່ນ້ອງ. ຍັງຄັນຢູ່ບໍ່ນ້ອງ? ຄັນ. ສະແດງວ່າເຈົ້າກາງເວັນກໍຢູ່ນີ້ ກາງຄືນກໍຢູ່ນີ້ ບໍ່ໄດ້ໄປໃສເລີຍ? ຢູ່ນີ້ຕະຫຼອດ. ໂອ້ ເບິ່ງທຸກຄົນ ມືຂອງນ້ອງ ມັນເປັນແບບໃດເນາະ? ມັນເປັນນ້ຳໆບໍ່? ເວລາເຮົາເກົານີ້ກໍຄືມັນເປັນນ້ຳ ມັນອອກນ້ຳ. ໂອ້ ຕອນນີ້ມັນແຕກແລ້ວເນາະ ຕອນນີ້ເນາະ. ໂອ້ຍ ດີທຸກຄົນ ຄັນເວລາບາດແຜມັນຈະເປັນດຳມັນເລີຍເດ້. ປົກກະຕິໂຕຂອງສາວຫອມນີ້ຂາວໆເລີຍທຸກຄົນ ນີ້ເຫັນບໍ່? ແຕ່ທີ່ມັນເລີ່ມເປັນນະ ຈະເປັນອາການທາງນີ້ເດ້ພີ່ນ້ອງ ນີ້ເຫັນບໍ່? ອາການທາງນີ້ ແລ້ວກໍຂະຫຍາຍ ຂະຫຍາຍຂຶ້ນເຕັມໂຕຈົນຮອດມື. ສະແດງວ່າໂຕນີ້ຍັງເຫຼືອແຕ່ໜ້າເນາະ ຍັງເນາະ ແຂນຂາໝົດແລ້ວ. ເອົາ ຈັ່ງໃດກະມີເທວະດາຈາກ USA ຈາກປະເທດອາເມລິກາ ເພິ່ນຊ່ວຍເຫຼືອນ້ອງທຸກຄົນ ໄປສະພານບຸນໃຫ້. ເມື່ອວານນີ້ກໍຄືບອມຕາກະ ໄປເອົາເງິນຜູ້ໃຫຍ່ໃຈດີຝາກມາກັບທີມງານບ່າວບຸນຕາ. ແຕ່ມື້ນີ້ກໍຄືບ່າວບຸນຕາກໍໄປກັບທີມງານຄືເກົ່າ ໄປສະພານບຸນໃຫ້ນຳກັນທຸກຄົນ. ກໍຄືຜູ້ໃຫຍ່ໃຈດີຕິດຕໍ່ທາງບ່າວບຸນຕາ ຕິດຕໍ່ບໍ່ໄດ້ ກໍເລີຍຕິດຕໍ່ທາງທີມງານບ່າວບຸນຕາ ກໍເລີຍທີມງານກໍຄືຕິດຕໍ່ທາງບ່າວບຸນຕາ ໃຫ້ບ່າວບຸນຕາໄປສະພານບຸນໃຫ້. ມື້ນີ້ບ່າວບຸນຕາກໍຈັດໃຫ້ຕາມຮ້ອງຂໍເລີຍທຸກຄົນ. ຕອນນີ້ທີມງານບ່າວບຸນຕາກຳລັງຊິໄປເບິ່ງຢາພື້ນເມືອງ ອີ່ແມ່ເພິ່ນຕັດຕາມປ່າຕາມດົງ ເອົາໃບໄມ້ຕ່າງໆເນາະ ຕັດແລ້ວກໍຕົ້ມ. ເວລາເຈົ້າອາບນີ້ຂົມບໍ່? ນ້ຳມັນບໍ່? ຈັກປີ? ບໍ່ຈື່ອາຍຸ ຄືວ່າຍັງໜຸ່ມຢູ່ ເພິ່ນເວົ້າຕາບໍ່ເຫັນຮຸ່ງເລີຍ. ອີຫຍັງ ເຈົ້າເອົາຜ້າຫົ່ມນີ້ນະ ເຈົ້າເບິ່ງກັນແມງໄມ້ຕອມບໍ່? ແມງວັນຕອມ. ເບື້ອງນີ້ໜັກກວ່າເນາະ ເບື້ອງຊ້າຍນີ້ໜັກກວ່າ. ຕອນບ່າວບຸນຕາມາກັບ ຜອ ສີຫອມນີ້ ຕີນເຈົ້າໃຫຍ່ຂະໜາດເນາະ. ມັນໄຂ່ ມັນໄຂ່ແຫ້ງເລີຍ. ປ້າ ເຮົາຈົນຢ້ານເລີຍທຸກຄົນ. ມາຮອບນີ້ໄຄຢູ່ ອາການມັນກະເຊົາໆໜ້ອຍໜຶ່ງ ແຕ່ມັນກະເລີ່ມຫຼອກແລ້ວພີ່ນ້ອງເອີຍ. ແຕ່ທຳອິດມັນເລີ່ມໃຫຍ່ນະ ແມ່ເຖົ້າ ອັນນີ້ເນາະ ໃຫຍ່ ໃຫຍ່ຊ່ຳພີ້. ໂອ້ ບັກໃຫຍ່ແມ່ນບໍ່? ເຈັບນຳບໍ່ນາງ? ເຈັບບໍ່ ຫຼືມີແຕ່ຄັນຢ່າງດຽວ? ທັງນີ້ ທັງຊອຍ ທັງທາງ ທັງຄັນທັງເຈັບ ອອງຮ້ອນແມ່ນບໍ່? ຢ້ຽມເລີຍ ມືເລີຍ ຈົນໄຫ້. ບໍ່ຄ່ອຍອັນນີ້ ໃຜກໍຄືກັນແຫຼະ ຄັນເປັນວ່າເຈັບໄຫ້ຄືກັນ ອົດບໍ່ໄດ້. ຕິມັນປາຍໃນພັດລົມ ຕິໃນປາຍ. ເອົາ ຖ້າມີເງິນກໍຊື້ພັດລົມເດີແມ່ເຖົ້າເດີ ຊື້ໃຫ້ສາວຫອມແດ່. ເອົາ ທຸກຄົນ ເຮົາມາເຫັນ ເຮົາກໍດົນແລ້ວບໍ່ໄດ້ມາ ມາເຫັນນີ້ກໍ ມາເຫັນແລ້ວກໍສົງສານໄດ໋ ເປັນແນວໝູ່ບໍ່ເປັນທຸກຄົນ. ຫຍັບເຂົ້າໄປຫັ້ນ ອີ່ແມ່ກໍໃຜຊິນັ່ງໃກ້ ຫຍັບເຂົ້າໃກ້ລູກສາວເດ້. ຫອມກຽະທ່າອັນເລີຍ ຫອມປຸຍທ່າເດີເຮົາເອີຍ. ບໍ່ຄາດຄິດເລີຍເນາະ ວ່າຊິເປັນພະຍາດແບບນີ້ເນາະ ບໍ່ເຄີຍເຫັນເນາະ. ມັນເຄີຍເຫັນ. ໂອ້ ຂາດແຮງງານເລີຍເດ້ ຄັ້ງແລກ ເລີຍ. ປົກກະຕິກໍແຮງງານຫຼັກ ໄດ້ຕັກນ້ຳຕຳເຂົ້າ ເຮັດວຽກໃນເຮືອນໃນຊານເລີຍທຸກຄົນນະ. ຂຶ້ນຮອດຫົວແລ້ວ. ອໍ ສາວຫອມ ສົມມຸດວ່າເຂົາໃຫ້ຕັດຫົວໂລ້ນ ເຈົ້າຕັດບໍ່? ດີເລີຍ ບໍ່ຕັດ. ໂອ້ຍ ມັນບໍ່ມີທາງເລືອກ ກໍຈຳເປັນແລ້ວເນາະ ສາວຫອມ. ເອົ້າ ຄືບ່າວບຸນຕາຕັດຫົວໂລ້ນແລ້ວຕອນນີ້ເດ້. ເຈົ້າລະຢ້ານອີກ. ເອົາ ຊິປິ່ນປົວແນວໃດ? ສົມມຸດວ່າເຮົາໃສ່ຢາຢູ່ໃນຫົວເດ້ ຜົມຍາວເດ້ ເຮົາໃສ່ບໍ່ໄດ້ ເຮົາຕ້ອງຕັດເອົາບັດນີ້. ກໍບໍ່ໃຫ້ຕັດອີກບໍ່? ນາຍຕັດກໍໄດ້ ເຍະປະລຸຍປະໄລ. ອີຫຍັງ ສາວຫອມຕັດບໍ່ ຜົມລາວຄືມັນສັ້ນນີ້ແມ? ເຈົ້ານີ້ຕັດມານະ ຍືມໃນຊາວອັນ ຜົມລາວນີ້ນະແຕ່ເກົ່າ. ບໍ່ແມ່ນເຈົ້າຂາຍບໍ່? ບໍ່. ອໍ ແຕ່ເກັດ ມັນເກັດເຮົາມາເຈີ ແຕ່ນ້ອຍໆ ມີແຕ່ສ່ຳນີ້ຕະຫຼອດ. ນັ້ນແຫຼະເນາະ ໜູເກັດຊາແຕ່ປຸກຈຽກ ມັນເກັດລອຍຮອດ ມາເຈີໄປເກັດຊາວອັນ. ໂອ້ ໂດຍ ໂດຍ. ອາເຊນັງກ່ອນມານຳນຳ ເຕີດາຊາວອັນຕີ ມາຮອດແຕ່ຕີ ໄດ້ແຕ່ລູກສາວດຽວເນາະ. ເພິ່ນວ່າເສຍດາຍ ຄັນຊິຕັດຜົມຈັກໜ້ອຍ ຕັດຜົມລູກສາວນະ ລູກສາວບໍ່ໄດ້ຜົວເດ້ ຜົມຍາວຍາກ ເພິ່ນວ່າ. ໃຫ້ກະໜັກເທື່ອອີນີ້ນະ ເອົາເອີຍ ເຈົ້າ ບໍ່ໄດ້ຜົວແລ້ວນີ້. ອາການແຮງໜັກແລ້ວ ເລີ່ມຂຶ້ນ ໜັກເລີຍ ຈ້ອຍກໍແຫ້ງ ນ້ຳໜັກລົງຫຼາຍປານໃດ? ຈ້ອຍແຫ້ງເລີຍ ສາວຫອມ. ສະເພາະບໍ່ເຫັນໄປຫຼິ້ນໂທລະສັບມາ ແລ້ວບໍ່ຮູ້ໄດ້ທຳອິດໄດ໋. ນາຍເພິ່ນນີ້ກັນ ຖ້າໄດ້ເບິ່ງເຂົາ ບ່າວບຸນຕາຖ່າຍ ເທົ່ານັ້ນຈັ່ງຮູ້ໄດ໋ ວ່າເຈົ້າບໍ່ສະບາຍໄປບໍ່ໄດ້. ຈຸມກໍໃສ່ ໄມ້ຄືບໍ່ ດຳເປັນພະຍາ ບໍ່ກ່ອນງືຕະງື ບໍ່ແມ່ນ ໄຫ້ຈັ່ງໃດມັນກໍບໍ່ເຊົາແລ້ວເນາະ ບໍ່ມີຢາປິ່ນປົວເນາະ. ນັ້ນ ໄປແກະມັນຫຍັງໄດ້ ແກະມັນກໍເຈັບແລ້ວນັ້ນນະ. ຢ່າແກະມັນແມ. ເຈົ້າໄຫ້ຈັກມື້ແທ້ ເຈົ້າໄຫ້ແຮງແທ້ ສາວຫອມ? ທຸກມື້ຫຼືວ່າເຈົ້າໄຫ້ນະ? ອັນນີ້ໄຂ້ໜ້ອຍໜຶ່ງແມ່ນບໍ່? ຕອນນັ້ນນະໄຂ້ ທັງໄຂ້ທັງອັນນັ້ນເນາະ ທັງຄື ໄຫ້ທຸກມື້ເລີຍເວລາກາງຄືນ. ຄັນເຈັບແລ້ວກໍໄຫ້ ໄຫ້. ຊິໃຫ້ພໍ່ແມ່ຊ່ວຍກໍບໍ່ໄດ້ເນາະ ກໍເຮັດຫຍັງບໍ່ໄດ້ເລີຍເນາະ ແມ່ເຮົາບໍ່ມີເງິນມີຄຳໄປກວດ. ໂອ້ ອັນນີ້ຄືສາເຫດທີ່ເປັນພະຍາດຜິວໜັງຄັ້ງແລກໃນຊີວິດທີ່ໄດ້ເຫັນນະທຸກຄົນ. ເອົາ ເປັນຈັ່ງໃດທີມງານເຮົາ? ຈັດໃຫ້ຕາມເທວະດາຈາກ USA. ເຮົາມາບັດນີ້ກະ ເຮົາກໍຈັດໃຫ້ຕາມຄຳຂໍທຸກຄົນ. ອ້າຍຮັກຈາກສະຫະລັດອາເມລິກາ ເພິ່ນເຫັນທີ່ວ່າສາວຫອມນີ້ບໍ່ສະບາຍ ໄດ້ເບິ່ງຈາກຄລິບວິດີໂອ ບ່າວໂຮມຖ່າຍ ບ່າວບຸນຕາຖ່າຍ ເພິ່ນກໍສົງສານນ້ອງ ກໍເລີຍຝາກເງິນຈຳນວນໜຶ່ງມາໃຫ້ສາວຫອມ ໃຫ້ເຈົ້າໄປຫາໝໍນະ. ອ້າຍຮັກຈາກສະຫະລັດອາເມລິກາ ໃສ່ແລ້ວເງິນ. ອັນນີ້ກໍຄັນອີກເນາະ ນີ້ເນາະ ເລີ່ມຄັນແລ້ວເນາະ. ອ້າຍ ໃຊ່ປະ ອ້າວ ອອກເປັນໃບເປັນໃບມາແລ້ວນີ້ນະ. ມາທາງນີ້ກໍເຫັນສາວຫອມຢູ່ເຮືອນຢູ່ຊານ ບໍ່ແມ່ນສາວຫອມຂີ້ຄ້ານນະທຸກຄົນ ບໍ່ແມ່ນໂອກຂີ້ຄ້ານເດີ. ອັນນີ້ຄືສາວຫອມຄົນຂະຫຍັນ ແຕ່ນ້ອງກະອອກຈາກເຮືອນບໍ່ໄດ້ເດືອນປາຍ 2 ເດືອນແລ້ວ ເດີ. ອາການຂອງນ້ອງມັນກໍຈະເປັນຄັນ ຢູ່ໄກແລ້ວ ບໍ່ເປັນຫຍັງດອກເນາະ. ເອົາ ຊິເອົາເງິນມາໃຫ້ນ້ອງກ່ອນ ທຸກຄົນ ມອບເງິນກ່ອນ ຈາກອ້າຍຮັກເພິ່ນຝາກເງິນມາໃຫ້ເຈົ້າໄປຫາໝໍ. ເອົາເງິນຄືອອກວ່ານີ້ນະ ອອກຈາກຄັດໃດນີ້ນະ? ນຳເລດິໄປ ໄລ ຮະ ນີ້ອະໄລຍາວ ຕຽມ ໜຶ່ງ ສອງ ສາມ ເຂົາເຮັດໄດ້ແຕ່ວ່າເຮີມມາອີ ຮອດແຕ່ດັງໄກ 9 10 ຕົວນັ້ນແຫຼະ. ຢ່າລືມບອກອີ່ພໍ່ເດີ ຊື້ພັດລົມ. ໂດຍ ເບິ່ງນຳເດີນາງເດີ ເຈົ້າຊິນັບບໍ່ ຫຼືຂ້ອຍນັບ? ໜຶ່ງ ສອງ ສາມ ມີນັບ ອັນນັ້ນຕິ ອັນນີ້ເຂົາ ສາວຫອມນີ້ນັບ 10 ນັບບໍ່ໄດ້ເລີຍ ມືລາວແຂງໝົດ. ມີດເອີຍ ຈ້າ ລາວເອົາຕົວໃນອັນເກົ່າ ເຕົາຢາອັນເກົ່າ ຫົກ ເຈັດ ແປດ ເກົ້າ 10 ຫຼືຢາບຸກເລົ່າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ນີ້ນັ້ນພະຍາໄປນີ້ ນີ້ ນີ້ນະກັນ ສອງ ສາມ ສີ່ ຈະເມັດກະລະເບິ່ງຫຳ ບາງກໍແກະລະລືເບິ່ງໃນ ມາໃນມື້ນີ້ໃນ ແມງວັນກະຕອງ. ເອົາ ອັນນີ້ເປັນເງິນຈາກອ້າຍຮັກ ເອົາ ຈາກສະຫະລັດອາເມລິການັ້ນ ຝາກມາໃຫ້ເຈົ້າ ເຫັນວ່າເຈົ້າບໍ່ສະບາຍ ກະໄປໃສບໍ່ໄດ້ ອ້າຍເພິ່ນວ່າ ອ້າຍເພິ່ນກໍເລີຍເປັນຫ່ວງ ກໍຝາກເງິນມາໃຫ້ເຈົ້າໄປຫາໝໍເດີ. ໄດ້ເງິນກ້ອນນີ້ ເພິ່ນເວົ້າວ່າ ໃຫ້ເຈົ້າໄປຫາໝໍສາກ່ອນ ເປັນຈັ່ງໃດກະ ຖ້າວ່າມີຫຍັງກະເປັນພະຍາດຫຍັງ ພະຍາດຫຍັງກະ ອ້າຍເພິ່ນເວົ້າໃຫ້ລາຍງານກ່ອນ ລາວຊິຊ່ວຍ ທຳລາວຊ່ວຍໄດ້ ຄ່າໝໍເທົ່າໃດເທົ່າໃດຫັ້ນນະ ເພິ່ນເວົ້າວ່າໃຫ້ບອກ ໃຫ້ລາຍງານອີກ. ເອົານະ ຈັບເອົາ ເອົາ ແຕ່ ຈັບເອົາ ຈັບເອົາ ຜູ້ເບິ່ງກ້ອງ ຈັບສອງເບື້ອງ ເບື້ອງນີ້ກໍຈັບໄດ້ບໍ່? ໂອ້ ເບິ່ງກ້ອງພຸ້ນ ແມ່ບັກກອນດັງ ເບິ່ງສອງໜ່ວຍ ເບິ່ງໜ່ວຍນັ້ນນ້ຳຕາເຊີງໄດ໋. ຈ້າ ເອົາ ຂໍຂອບໃຈຜູ້ໃຫຍ່ໃຈດີເດ້ເນາະ. ນັບເງິນກ່ອນ ຢ້ານເງິນບໍ່ຄົບ ຈັກໜ້ອຍອ້າຍໃຫ້ເງິນບໍ່ຄົບ ນັບດູ. ຄົບເລີຍບໍ່ ສາວຫອມ? ຄົບເລີຍບໍ່? ນັບ ບໍ່ນັບບໍ່? ບໍ່ນັບ ບໍ່ນັບ ເມຍເຕ ລາວນັບບໍ່ໄດ້ແລ້ວ ມັນຄົບແລ້ວ. ໃຫ້ເມຍນັບ ໃຫ້ເມຍນັບ ນັບເບິ່ງແມ່. ກໍກູກໍຕະບຣາງໂຮມນັບ ຕະບຣາງໂຮມນັບ ແຮງກະແຕກ ອີເມລາວແຮງຕາບໍ່ໄດ້ລົງ. ເອົາ ຊ່ອງກໍໄປ ຜູ້ໃຫຍ່ໃຈດີເລີຍນະ. ເອົານັບເລີຍນ້ອງ ຂໍຂອບໃຈຜູ້ໃຫຍ່ໃຈດີກ່ອນ. ນັບລະມາກ່ອນ ໄປກ່ອນ ຍາໄປແອດມິນ ກໍປອດພະຕະຣຽມ ຂອບໃຈເດີ ຜູ້ໃຫຍ່ໃຈດີ ຈາກປະເທດອາເມລິກາ ຈາກປະເທດອາເມລິກາທີ່ສົງສານນ້ອງ ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ອາຍຸໝັ້ນຂວັນຍືນ. ແຕ່ນີ້ຕໍ່ໄປຂໍໃຫ້ອ້າຍໄດ້ເງິນກັບຄືນຮ້ອຍເທົ່າພັນເທົ່າເດີ. ໂດຍ ເອົາ ເອົາ ໄດ້ແລ້ວ ໄດ້ເລີຍ ເກັບໄວ້ ຄັນບໍ່ນັບແລ້ວກະ ເອົາ ທຸກຄົນ ເຮົາກໍຖືໂອກາດນີ້ຂໍຂອບອົກຂອບໃຈຫຼາຍໆເນາະ ເຫັນນ້ອງໄດ້ເຮົາກໍດີໃຈ. ອ້າຍຮັກຈາກສະຫະລັດອາເມລິກາທີ່ວ່າເອັນດູສົງສານນ້ອງ ເຫັນວ່ານ້ອງບໍ່ສະບາຍ ຝາກເງິນໃຫ້ນ້ອງຈຳນວນ 4 ລ້ານກີບ ເຈົ້າໄປຫາໝໍເດີນາງເດີ. ແຕ່ນີ້ຕໍ່ໄປກໍໃຫ້ອ້າຍເຮັດຫຍັງກໍຈະເລີນຈະເລີນ ເຈັບບໍ່ໄດ້ໄຂ້ບໍ່ມີ ປາສະຈາກໂລກໄພໄຂ້ເຈັບໄປ ແລ້ວເຮົາກໍເວົ້າບໍ່ເປັນ. ເອົາ ເປັນຈັ່ງໃດ ດີໃຈບໍ່ນ້ອງ? ດີໃຈ ດີໃຈນ້ອງວ່າທຸກຄົນເລີຍ ບໍ່ຄິດບໍ່ຝັນ ເອົາ ເກັບເອົາ ມັນໄດ້ຫຍັງອັນນັ້ນ ເອົາໄວ້ເຮັດຫຍັງ? ໃຫ້ເຈົ້າໃສ່ນ້ຳມັນ. ໂອ້ຍ ອ້າຍໄດ້ແລ້ວນະ ອ້າຍໄດ້ແລ້ວ ອ້າຍໄດ້ແລ້ວ ໄດ້ແລ້ວ. ອ້າຍຮັກເພິ່ນໃຫ້ພິເສດແລ້ວ ອັນນະ ຊ່ວຍເຈົ້າ ໄດ້ແລ້ວ ເຈົ້າເກັບໄວ້ ຢ້ານບໍ່ຈຸກຄ່າໝໍຈ້ຳຫັ້ນນະ. ຄັນມັນບາງນີ້ ຊ່ວຍຊາຫຳ. ລາວເວົ້າວ່າຊິຊ່ວຍຊ່ຳຊ່ວຍໄດ້ວ່າ ນາຍປີກໍເລີຍລາງເຮີມຫຳ. ແມ່ກໍຕາບໍ່ເຫັນຮຸ່ງເລີຍທຸກຄົນເອີຍ. ເບິ່ນເຮົາລະເອົາປະຊ່ອງໄປ ໃນນາຍໄປລະເຍະ ດິນກະເປື່ອຍແມ່ກະ ເຍະ ເປັນປາກເປື່ອຍແມ່ກະ ທັງແມ່ທັງລູກເດ້ທຸກຄົນນະ. ມັດໄວ້ຈັກດີນາງ ມັດໄວ້ຈັກດີ. ຈັບກໍບໍ່ໄດ້ເນາະ ສາວຫອມເນາະ ມັນແຂງແລ້ວເນາະ ມືເຈົ້າຫັ້ນນະ. ມືລາວກໍເປັນສັ່ນໆເດ້ ແມ່ນ ເຂົ້າບໍ່ເຊັດບໍ່ອີ່ມເຮີ້ຍ. ລາວບໍ່ໄດ້ກິນເຂົ້າຫຼາຍມື້ແລ້ວ. ຊະບໍ່ໄດ້ ເຮົາແອມ ຄະລ່ຳທຸກແນວເລີຍແມ່ນບໍ່? ກິນແຕ່ເຂົ້າລ້າໆກໍບໍ່ຢາກ ກິນຫຍັງກໍບໍ່ໄດ້. ບໍ່ໄດ້ ພວກເອົາເວ ມາຈາເອົາເວ. ປາແດກກໍກິນບໍ່ໄດ້ເນາະ ປາແດກ. ໂອ້ ຂອງດອງຍັງບໍ່ເຮັດໄດ້. ປາແດກຕັ້ງເຍດົງເລີຍ ໃຫ້ຄືກໍ ເຈົ້າກິນບໍ່ໄດ້ເບິດ. ບົນຈາ ຂອງດອງ ປາກະປ໋ອງກໍບໍ່ໃຫ້ກິນ ໝີ່ກໍບໍ່ໃຫ້ກິນ ມັນເປັນຂອງດອງ. ຄັນຈາປາແດກອະ ໜໍ່ໄມ້ສົ້ມຢາກກິນ ໜໍ່ໄມ້ສົ້ມກະ. ໂອ້ ສົງສານນ້ອງຫຼາຍເລີຍທຸກຄົນເອີຍ. ໄກ່ກິນໄກ່ກິນໝູແຮ່ງຄັນ ເວົ້າເລື່ອງຄັນນະ. ຕໍ່ ពេດທອດ ອັນບີບັນແງວເອີຍ. ຕົ້ມຈາບັນແງວເອີຍ. ຈາບັນແງວ. ເອົາ ນີ້ນະ ຕະບະຣັງເຮີມ ຕະອຸໄກ ກ້ອຍບັດຈິງ ບັນແງວ ອະບອງແມວໄກ ຕະບະຣັງເຮີມ ໄກມັນເມີຍ. ຮ້ອນ ປາເຕີ ພີ່ຮ້ອນເລີຍນີ້ ເບິ່ງທີ່ນີ້ກະ ໃນເບິ່ງລະເຮີ້ຍ ເຂົາມາຂາຍ ປະເມືອງກ່ອນນະ ອັນປະກວດມັນໄງ. ມາພໍຈານແຮງກະງື ຕະງື ແຮງຄັນ. ໂອ້ ບໍ່ແມ່ນຢານີ້ຈະກິນບໍ່ນ້ອງ? ຢານີ້ບໍ່? ອັນຈາມ ອັນນີ້ ອັນນີ້ຢາເມັດ ອັນນີ້ຕິຢາທາ. ມີສອງປະເພດເດ້ບໍ່ນ້ອງ ນ້ອງໃສ່ນະ? ບໍ່ ຫຼາຍ ຫຼາຍຢູ່ແຕ່ບໍ່ດີເລີຍ. ໂອ້ ທຸກຄົນເອີຍ ສົງສານນ້ອງຫຼາຍເລີຍ. ຢານີ້ບໍ່ແມ່ນຢາແພດວາງແມ່ນບໍ່? ໄປຊື້ມາກິນຊື່ ແພດວາງ. ເຈົ້າຄືຊ່ອງແຊນຊາວ. ປາແຕນີ້ນາໃຫ້ຊານະເຈີລະ. ເອົາເງິນຈຳນວນນັ້ນແຫຼະໄປສົ່ງເຂົາ ຊ່ວງນີ້ແລ້ວ ຫຼືແລ້ວກໍໄປປົວຕໍ່ ໄປກວດອີກ. ໄປກວດ ໄປກວດແລ້ວກໍສັກເລີຍ. ລະສະເຕີຊື່ເບິ່ນນະ. ຖ້າບໍ່ໄດ້ສັກນີ້ບໍ່ດີແນ່ນອນເດ້ ມັນຍາກເດ້. ບໍ່ດີໄດ້ຍາກເດ້. ມັນເຂົ້າເສັ້ນເລືອດແລ້ວ. ເບິ່ງມັນລາມນີ້ ລາມໄປລາມໄປເດ້. ຄັນໄປກວດຢູ່ເຊໂປນນີ້ ສະເພາະທີ່ກວດ ສະເພາະກວດຊື່ໆກໍ 900,000 ນະ ເຂົາເອົາເດ້. ແລ້ວຝ່າມືກໍເປັນບໍ່ ເບິ່ງນະນາງ. ກວດຢູ່ເມືອງເຮົາເອງ. ຝ່າມືກໍລອກ ອັນນັ້ນກໍຕັນອັນເຈົ້າກິນອັນນັ້ນໄນ. ແຕ່ກ່ອນນະຈ່ອງເລີຍມືນະ. ອັນນັ້ນມາຂໍປຸຍເຮົາກໍກູຈູດຢາບຸນຕັນອັນນັ້ນ. ແຕ່ກ່ອນນະກຳກໍບໍ່ໄດ້ເລີຍ ມືຈ່ອງໝົດແລ້ວ. ໄນຈູດເລີຍ ປຸຍເຮົາເຮົາແຕ່ ດຽວນີ້ກຳໄດ້ແລ້ວເນາະ ດຽວນີ້ເນາະ ໄຂ້ໆ ນິດໜຶ່ງ. ສະແດງວ່າລາວໄຂ້ແດ່ແຫຼະ ທຸກຄົນ ອາການຄືວ່າໄຂ້ກວ່າແຕ່ກ່ອນນະ ຟັງເວົ້ານີ້ນະ. ແຕ່ກ່ອນແບບນັ້ນ ສະແດງວ່າຕອນນີ້ອາການຖືວ່າໄຂ້ແລ້ວນີ້. ໃນຕົ້ມໝາກ ຕຳໝາກກວ່າພຸ້ຍ ບໍ່ໄດ້ຮ້ອງໄດ້ໄຫ້ເລີຍ. ໄດ້ໄຫ້ຫຼາຍເທື່ອກໍຟັງເດີ. ຄັນອາມາເຫັນຕອນນັ້ນຮ້ອງໄຫ້ນີ້ ສະແດງວ່າ ຕອນນັ້ນເນາະ. ໄອ້ແມ່ເມື່ອຄືນນີ້ກໍບໍ່ໄດ້ນອນເນາະ ເວລາກາງຄືນເນາະ ທານ້ຳຕະຫຼອດເລີຍ. ເຕຍໃນນະ ເຕຍຕະຫຼອດ. ໂອ້ ອັນນາກາກາເຕຍອັນໃນ ໃນ ເຈາະໃຄກລອງມັນໄປອີ ຮັບລາກລອງມັນຫອມໄປ ມັນເຈາະໃນ ຖືກຕາອີກ. ຮຽບກຸລຽນນາງໄປ ເອປລາກລອງມັນ. ນ້ຳຮ້ອນບໍ່ເຈົ້າໃສ່ນະ? ມັນຈະເຢັນມາ ອັນເປຍະ. ເຈົ້າປະຊຸມມາກົກໄມ້ນະ ໃບໄມ້ຫຍັງຕ່າງໆ ເພິ່ນຕັດ. ຕະບຣາງເຫີມຕາມມາ ເຈົ້າ ໄປຍິງໆ ລາວມາກໍເບົາ. ລູກສາວບໍ່ໄດ້ນອນແລ້ວເຈົ້າເນາະ ລູກສາວເວົ້າຄັນບໍ່ໄດ້ທ່າບໍ່ນັ້ນແມ່ນບໍ່? ນະເບະເນີຍເຮັດເອົານະໄດ້ລະເນີຍເຕຍ. ລາວວ່າເຝົ້າລູກສາວບໍ່ໄດ້ນອນໄດ້ແມ່ນະທຸກຄົນ ລູກສາວເວົ້າຄັນບໍ່ໄດ້ ແລ້ວລູກສາວເກົາບໍ່ໄດ້ ເອົານ້ຳຕົວລາວຕົ້ມນັ້ນມາທາບ່ອນນັ້ນ ຕາບໍ່ເຫັນຮຸ່ງເດ້ ທາໄປຖືກຫົວຕາລູກແລ້ວລາວວ່າ. ມັນຊິເປັນມັນແດງໆ ແບບນີ້ເນາະ ເວລານັ້ນເນາະ ນີ້ເດີທຸກຄົນ ເຫັນບໍ່? ແລ້ວກໍມັນເປັນພີໆ ນິດໜຶ່ງພີ່ນ້ອງ ມັນອອກແລ້ວເປັນນ້ຳ ຕະເບິນທາງກັນ ຕະເບິນກູເຊົ້າມາທາງ ເປັນນ້ຳ ແຕ່ທີ່ເປັນ ມັນເປັນແມ່ນໜຶ່ງເນາະ ແຕ່ເປັນເນາະ ອາການມັນເລີ່ມເປັນ ນ້ອງເກົາ ເກົາແລ້ວມັນອອກນ້ຳ ເປັນນ້ຳ. ໂອ້ຍ ເຫັນນ້ອງກໍສົງສານເລີຍ ເອົາໄວ້ດີເດີນ້ອງເດີ ເງິນເດີ. ແລ້ວກໍໄປກວດແດ່ ຊື້ພັດລົມແດ່ ເຫັນເຈົ້າສົງສານຫຼາຍ ໄປມື້ໃດກໍເຫັນແຕ່ນ້ອງພັດແຕ່ອັນນີ້ເດີທຸກຄົນ. ເອົາປຶ້ມ ແລ້ວເປັນຫຍັງເຈົ້າຄືເອົາປຶ້ມພາສາອັງກິດ? ເຈົ້າຮຽນພາສາອັງກິດບໍ່? ບໍ່. ປຶ້ມຜູ້ໃດນີ້ນະ? 200,000 ປາຍໜຶ່ງນະ ພັດລົມ 270,000. ປຶ້ມອ້າຍເຈົ້າໂຕເປັນຄົນຝຣັ່ງນະ? ແມ່ນ. ໃຄເນາະ ເຈົ້າມີອ້າຍຝຣັ່ງ ຮຽນພາສາຝຣັ່ງແລ້ວເດ້. ເບິ່ງກໍວ່າຝຣັ່ງອີ ຮືໆ ອັນລະທາງ. ໂອ້ ລູກເຈົ້າຜູ້ຝຣັ່ງກໍເປັນໄຂ້ຄືກັນ. ໂອ້ ມັນໄປເອີຍ ງໍງໍເລີຍ ກະໃນ ອັນໂອ້ຍ ໂອ້ຍ ເອົາໄປໃຫ້ໃນ. ເອົາ ທຸກຄົນເອີຍ ເອື້ອຍແມ່ເພິ່ນວ່າໄດ້ລູກຝຣັ່ງຄົນໜຶ່ງ ເປັນລູກດອນທຸກຄົນ ເຮັດຫຍັງບໍ່ໄດ້ເນາະ ລາວມີແຕ່ລ້ຽງງົວແລ້ວເນາະ. ເຮັດໄຮ່ບໍ່ໄດ້ແລ້ວຄົນດອນ. ມັນຮ້ອນແມ່ນບໍ່ນາງນີ້ນະ? ນະ ອັນນີ້ຕະ ຕະໄຊກະ ເອີຍ ກໍຕະບຣາງເພີ່ມ ແຮງກະແຕກເນາະລາວເນາະ. ຕາບໍ່ເຫັນຮຸ່ງ. ເປັນຜູ້ບ່າວເລີຍບໍ່? ຍາແກ້ມັນ ຍາແກ້ມັນ. ອັນນີ້ ອັນໄຂ້ບໍ່ໄຂ້ ຄັນບໍ່? ອົດບໍ່ໄດ້ແລ້ວເນາະ ບໍ່ໃຫ້ເກົາກໍ. ເອົາ ທຸກຄົນເອີຍ ມື້ນີ້ກະບໍ່ມີຫຍັງຫຼາຍເດີພີ່ນ້ອງ ຊິພາ FC ໄດ້ຮັບຊົມຄລິບນີ້ກະແຕ່ຕົ້ນຈົນຈົບພີ່ນ້ອງ. ບອມຕາກະມາຢ້ຽມມາຢາມນ້ອງຄັ້ງທີສາມ ໄປເບິ່ງອາການນ້ອງ ກະຄືມື້ນີ້ເຮົາກະໄປກັບທີມງານ ໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດ USA ທຸກຄົນເອີຍ ເປັນໜ້າເອັນດູນ້ອງ ແລ້ວກະທີ່ມີນ້ຳຈິດນ້ຳໃຈພີ່ນ້ອງຊ່ວຍເຫຼືອນ້ອງ ພໍໃຫ້ນ້ອງໄປກວດຢູ່ໂຮງໝໍທຸກຄົນເອີຍ. ປົກກະຕິນ້ອງກໍຕົກເກືອບເປັນ 2 ເດືອນລະພີ່ນ້ອງ ຢູ່ເຮືອນຢູ່ຊານທຸກຄົນ. ບໍ່ໄດ້ອອກຈາກບ້ານເລີຍ ມີແຕ່ນອນຈຸດນີ້. ອັນນີ້ເປັນນ້ຳ ນ້ຳທີ່ເຈົ້າຕົ້ມແມ່ນບໍ່? ນ້ຳຢາ ເຮົາກໍຕົ້ມໜ້ອຍອັນນັ້ນ ຖ້າແລ້ວບັດເຮົາຖ້າ ເອົາ ເອົາມືລົງບໍ່ແມ່ ຄືບໍ່ເອົານວດພາຍເອົາຫຍັງ ເອົາມືເລີຍ. ຢາພື້ນເມືອງເຮົານີ້ກໍມາຈັກມາຖືກບໍ່ຖືກ ໄປຫາໝໍບໍ່ມີເງິນ. ເປີໂຮງໝໍກໍຈະເອົາປະ ຊ່ອງໄປມາໃນຄັນໄລ່ອາຍເຈົ້າບໍ່ໄດ້ກໍດຶງເປີ ຕອນແລງວ່າ ສະແດງວ່າມື້ນີ້ໄດ້ເງິນແລ້ວ ກໍຕອນແລງຊິໄປເລີຍເນາະ ຕອນແລງເນາະ. ຖ້າລູກຊາຍເພິ່ນມາແຕ່ໄຮ່ກ່ອນທຸກຄົນ. ຢ່າອ່ອນບິຕີໃຫ້ດາວ ໃຫ້ດາວມັນບິ. ສາວເຮົາບໍ່ໄດ້ນອນ ອີ່ແມ່ກໍບໍ່ໄດ້ນອນແລ້ວກາງຄືນ. ນາຍບິ ນາຍ ມີແຕ່ໃສ່ນ້ຳອັນນີ້ຕະຫຼອດ. ຈະດັງພຣວລະພຣວພຽງພຽງ. ໂອ້ ບໍ່ເປັນໝໍກໍເປົ່າໄປເລີຍ. ສົງສານສາວຫອມຫຼາຍທຸກຄົນ. ປົກກະຕິສາວຫອມໂຕ ເຟສເຈົ້າຍັງບໍ່ ອັນເກົ່ານະສາວຫອມ? ເບິ່ງອັນນະ ເຟສເຈົ້າໂຕເກົ່າບໍ່? ມາເບິ່ງດູ ໂທລະສັບເຈົ້ານະ. ຢ່າເອົາເຟສໄວ້ ອ້າຍເພິ່ນວ່າ ວ່າຈະໄດ້ເຟສເຈົ້າ ບັດມື້ໜ້າ ແລ້ວບັດເຈົ້າດີ ເຈົ້າໄປໄດ້ ແລ້ວເຈົ້າໄປຫຼິ້ນໂທລະສັບເລີຍ ອ້າຍເພິ່ນຊິແຊັດຖາມເບິ່ງອາການນະ. ໂທລະສັບໝູ່ຊາຍນັ້ນນະ ຕາລອຍນ້ອຍລອຍນະ ຕາແປນ້ອຍແຍະລອງ. ກໍໄປ. ເອົາ ອີ່ແມ່ເພິ່ນຕອນນີ້ກະທານ້ຳກ່ອນທຸກຄົນ. ໃຊ່ ຄືບໍ່ເຫັນເຟສບຸກ. ເອົ້າ ແນວໃດ ຄືບໍ່ຂຶ້ນ? ນີ້ ເຈົ້ານອນໄປ ແນວໃດ ມັນບໍ່ມີສັນຍານ. ກໍໄດ້ ກໍເອົາສັນຍານໜຶ່ງໃຫ້ແດ່. ມັນບໍ່ມີສັນຍານຍາກເນາະ. ຄັນມີສັນຍານໄຄ ສາວຫອມກໍຊິໄດ້ເປີດໂທລະສັບຢູ່ເຮືອນ. ນຳມາບິແກຣງໜ້ອຍ. ບໍ່ມີສັນຍານນີ້ທຸກຄົນ ຖ້າໄປຫຼິ້ນໂທລະສັບ ປູ້ນ ປີນພູເຂົາທາງນັ້ນພີ່ນ້ອງ. ນີ້ຫາເຢິງຕົວໜ້າໄອ້ຊອກ ເພື່ອຊິ ເພື່ອຊິຫຼິ້ນໂທລະສັບກໍບໍ່ແມ່ນເລື່ອງງ່າຍເລີຍພີ່ນ້ອງ ໝູ່ບ້ານນີ້ເດີທຸກຄົນ. ໃຊ່ ເອົາ ໃຫ້ແມ່ເພິ່ນທາກ່ອນທຸກຄົນເອີຍ ທາຢາພື້ນເມືອງ. ຍັງກໍອັນ ບໍ່ແມ່ນຢາພື້ນເມືອງເດີ ຢາໃບໄມ້ທີ່ແມ່ເພິ່ນເອົາຕາມປ່າຕາມດົງ ປະສົມເອງ ສູດເອງເພິ່ນວ່າ ປະສົມໝົດເມີຍ. ສົມທຸກທິດທຸກແດນເລີຍ ຈັກດີບໍ່ດີບໍ່ຮູ້ຄືກັນ. ຕາມກະຫຼວງອະໄລນະ ໄປຊ່າງຕົ້ມ ໄຂ້ໄດ້ແມ່ນບໍ່? ຖ້ານີ້ໄດ້ນອນໄດ້ແມ່ນບໍ່? ອາຕຽນຕິລະເອີຍ ໄປເລີຍນີ້ນະ ຊອຍ ຕາມປີຕະບຣັງເຫີມ ຕາມກູເບົາ ຕາມກູປຽນແຮຣ. ຢ່າວ່າໃຫ້ຜູ້ຮູ້ຈັກໄປຫາໃຫ້ຮາກຢານະກະ ອັນນີ້ໄປຫາເອງເລີຍ. ເຈົ້າກໍຖືວ່າເກັ່ງອີ່ຫຼີ ຫາຮາກຢາມາໃຊ້ລູກ. ມັນເກັ່ງມາອາຍຸຕະກ່ອນ. ແພງລູກ ບໍ່ຈັກແນວເຮັດລາວວ່າ. ໄປຫາເອງເລີຍ. ນະຖອຍ ນະຖອຍແປະຕົ້ມ ເຕຍ ຕອນເຈົ້າວ່າກໍມັນປີກະຕະບຣັງເຫີມ ເປີເລີຍ ອັນນັ້ນ ໃຊ້ຕະຫຼອດແມ່ນບໍ່? ບໍ່ໄດ້ເປັນເວລາ ຈະວ່າມື້ເຊົ້າ ມື້ທ່ຽງ ມື້ແລງ ໃຊ້ຕະຫຼອດ. ໃຊ້ຕະຫຼອດ ຕອນນີ້ ເຊັດນີ້ ຫາດາວນາໄປເຮັດນີ້ ຜູ້ອື່ນນອນກໍບໍ່ໄດ້ນອນໝູ່ເນາະ. ໜ້າອ່ອນປຶ້ມດອຍລະມັນຈາ ແຕ່ມາອັນນີ້ບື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 . ອັນນັ້ນອ່ອນຊະວ່າເຮົາແອນຈະດອຍເຮົາຫຳ. ຊິເບິ່ນປະນະຊະເລີຍ ຊັກກວດກ່ອນ ຊັກໃຫ້ດອກ ຄັນພໍຊັກ ກະຂໍໃຫ້ຫາຍໄວໆເດີສາວຫອມເດີ. ອ້າຍເປັນກຳລັງໃຈໃຫ້. ຈ້າ ກໍຄືຕອນແລງກໍຄືຄັນອ້າຍນ້ອງມາແຕ່ໄຮ່ ກໍພາອ້າຍໄປກວດຢູ່ໂຮງໝໍເລີຍນ້ອງເດີ. ໂດຍ ເພາະວ່າຄັນຊິຢູ່ແບບນີ້ຕະຫຼອດ ກໍຄືມັນກໍເລີ່ມອາການຄັນຕະຫຼອດເລີຍທຸກຄົນເອີຍ. ສົງສານນ້ອງແຮງເລີຍພີ່ນ້ອງ. ຈັ່ງໃດບອມຕາກໍຊິປິດຄລິບໄວ້ສ່ຳນີ້ກ່ອນທຸກຄົນເອີຍ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລກົດແຊ ກົດຕິດຕາມ ຝາກເປັນກຳລັງໃຈນ້ອງເຮັດຄລິບຕອນຕໍ່ໄປອີກທຸກຄົນ. ເພາະວ່າຊ່ວງນີ້ນ້ອງກໍບໍ່ສະບາຍ ເຮົາກໍເລີຍບໍ່ຄ່ອຍອັບເດດວິຖີຊີວິດນ້ອງ. ໄປເມື່ອໃດກໍເຫັນແຕ່ນ້ອງນັ່ງຢູ່ນີ້ລະພີ່ນ້ອງ. ນ້ອງບໍ່ສະບາຍເກືອບ 2 ເດືອນ ອອກຈາກເຮືອນບໍ່ໄດ້ເລີຍ. ຕອນນີ້ແມ່ເພິ່ນກຳລັງຊິໃສ່ຢາກ່ອນ ບອມຕາກໍຊິກັບບ້ານກ່ອນທຸກຄົນເອີຍ. ມື້ນີ້ກໍຂໍຂອບໃຈອີກເທື່ອໜຶ່ງຜູ້ໃຫຍ່ໃຈດີຈາກປະເທດ USA ທີ່ມີນ້ຳຈິດນ້ຳໃຈອັນງົດງາມ ແລະກະທີ່ມີຄວາມເມດຕາສົງສານສາວຫອມ ຂໍຊ່ວຍເຫຼືອນ້ອງຫອມ ປະມານ 4 ລ້ານກີບນັ້ນແຫຼະພີ່ນ້ອງເອີຍ ພໍໃຫ້ສາວຫອມໄປຢູ່ໂຮງພະຍາບານພີ່ນ້ອງ. ເອົາ ບອມຕາກະເມືອກ່ອນເດີສາວຫອມເດີ. ບາຍບາຍເດ້ ບາຍບາຍ.